ຊຸດເອົາຢາຍມົນສະເໜ່ຂອງເຄື່ອງນຸ່ງພື້ນເມືອງ. ປັດຈຸບັນພວກເຮົາຈະເຫັນໄດ້ວ່າ ການຟື້ນຟູວັດທະນະທຳການນຸ່ງຖືແບບພື້ນເມືອງ ກຳລັງໄດ້ຮັບຄວາມນິຍົມສຳລັບໄວໜຸ່ມ, ໂດຍສະເພາະແມ່ນການນຳເອົາຊຸດເອົາຢາຍມາປະສົມປະສານເຂົ້າໃນຜົນງານສິລະປະສະໄໝໃໝ່ ເຊັ່ນ ມິວສິກວິດີໂອເພງ, ສະເໜ່ທີ່ກຳລັງໄດ້ຮັບຄວາມນິຍົມ ເຮັດໃຫ້ເຄື່ອງນຸ່ງປະຈຳຊາດບໍ່ໄດ້ຖືກຈຳກັດຢູ່ແຕ່ໃນງານພິທີການອີກຕໍ່ໄປ, ແຕ່ໄດ້ກາຍເປັນສ່ວນໜຶ່ງຂອງຊີວິດການເປັນຢູ່ປະຈຳວັນ. ບົດເພງສະເໜ່ທີ່ກຳລັງໄດ້ຮັບຄວາມນິຍົມຈາກຜູ້ຟັງໃນປັດຈຸບັນ ໄດ້ສ້າງຄວາມປະທັບໃຈດ້ວຍການນຳເອົາອົງປະກອບວັດທະນະທຳພື້ນເມືອງມາປະສົມປະສານເຂົ້າໃນດົນຕີສະໄໝໃໝ່, ພາບວິດີໂອ, ຮູບພາບຂອງເຄື່ອງນຸ່ງພື້ນເມືອງຂອງຫວຽດນາມ ແລະ ຊຸດເອົາຢາຍ ໄດ້ຖືກນຳສະເໜີຢ່າງໂດດເດັ່ນ ແລະ ມີຄວາມເປັນເອກະລັກ. ຄວາມງາມຂອງຊຸດເອົາຢາຍໃນດົນຕີ ແລະ ຮູບເງົາ ກາຍເປັນແຮງບັນດານໃຈໃຫ້ແກ່ການນຸ່ງຖືໃນຊີວິດປະຈຳວັນ. ນາງ ວູ ທູ ຮັງ ເມືອງອຽນຮົວ ນະຄອນຫຼວງຮາໂນ້ຍ ໄດ້ເວົ້າວ່າ, ໃນເມື່ອກ່ອນ ຫຼາຍຄົນມັກເລືອກນຸ່ງຊຸດເອົາຢາຍສະເພາະໃນງານລ້ຽງ ຫຼື ງານສຳຄັນຕ່າງໆ, ແຕ່ປັດຈຸບັນ ຊຸດເອົາຢາຍໄດ້ຮັບຄວາມນິຍົມຫຼາຍຂຶ້ນ. ໃນໂອກາດທາງການຕ່າງໆ, ຊຸດເອົາຢາຍຍັງຄົງເປັນທາງເລືອກທີ່ມີຄວາມໝາຍສຳລັບຜູ້ຍິງຫວຽດນາມ. ການຈັດງານບຸນ ຫຼື ກິດຈະກຳກ່ຽວກັບຊຸດເອົາຢາຍຢ່າງຕໍ່ເນື່ອງ ເພື່ອໃຫ້ກຽດແກ່ຊຸດພື້ນເມືອງ, ໂດຍມີຜູ້ເຂົ້າຮ່ວມເປັນຈຳນວນຫຼວງຫຼາຍ, ໄດ້ປະກອບສ່ວນເຮັດໃຫ້ຊຸດເອົາຢາຍກັບຄືນສູ່ພື້ນທີ່ສາທາລະນະ ແລະ ສ້າງແຮງຈູງໃຈໃຫ້ນັກອອກແບບສືບຕໍ່ສ້າງຜົນງານຕໍ່ໄປ. ທ່ານ ໂຈນາທານ ວໍຣັສ ເບເກີ ຫົວໜ້າຫ້ອງການຜູ້ຕາງໜ້າອົງການຢູເນສໂກປະຈຳຫວຽດນາມ ໄດ້ກ່າວວ່າ, ແຕ່ກ່ອນອາດຈະພົບເຫັນໄດ້ສະເພາະງານສຳຄັນເທົ່ານັ້ນ, ແຕ່ປັດຈຸບັນຊຸດເອົາຢາຍແບບດັ້ງເດີມສາມາດພົບເຫັນໄດ້ໃນຊີວິດປະຈຳວັນ, ສະແດງໃຫ້ເຫັນເຖິງຄວາມຮັກຂອງປະຊາຊົນຫວຽດນາມທີ່ມີຕໍ່ຊຸດປະຈຳຊາດ. ພວກເຮົາຂໍຊົມເຊີຍຕໍ່ບັນດາກິດຈະກຳທີ່ປະກອບສ່ວນເຂົ້າໃນການອະນຸລັກ ແລະ ເຜີຍແຜ່ຄຸນຄ່າທາງວັດທະນະທຳ. ສຳລັບນັກອອກແບບ, ການສ້າງສັນຜົນງານໂດຍອີງໃສ່ຮາກຖານຂອງຊຸດພື້ນເມືອງຫວຽດນາມ ແມ່ນຄວາມມັກທີ່ມາພ້ອມກັບຄວາມຮັບຜິດຊອບ. ຊາວໜຸ່ມຫຼາຍຄົນຍັງເຫັນວ່າການອະນຸລັກ ແລະ ສົ່ງເສີມການນຸ່ງຊຸດພື້ນເມືອງ, ລວມເຖິງຄຸນຄ່າທາງວັດທະນະທຳທີ່ເປັນເອກະລັກຂອງຊາດ, ແມ່ນໜ້າທີ່ ແລະ ຄວາມພາກພູມໃຈ. ສຳລັບນັກອອກແບບ ວູ ທາງຢາງ ໄດ້ແບ່ງປັນກ່ຽວກັບການທ້າທາຍໃນການອອກແບບເຄື່ອງນຸ່ງພື້ນເມືອງວ່າ, ສະເໜ່ຂອງຊຸດເອົາຢາຍບໍ່ໄດ້ເກີດຂຶ້ນພຽງແຕ່ຄວາມງາມພາຍນອກ, ແຕ່ຍັງມາຈາກຄຸນຄ່າທາງວັດທະນະທຳອັນເລິກເຊິ່ງພາຍໃນ. ກິດຈະກຳຕ່າງໆ, ການນຳໃຊ້ຫົວຄິດປະດິດສ້າງ ແລະ ການຍອມຮັບຂອງມວນຊົນ ກຳລັງຊ່ວຍໃຫ້ຊຸດເອົາຢາຍນຳກັບຄືນມາຊົມໃຊ້ ແລະ ບອກເລົ່າເລື່ອງລາວຄືນໃໝ່ໃນຊີວິດສະໄໝໃໝ່ໄດ້ຢ່າງສະຫງ່າງາມ.